ກເສດເຈ້ຍທີ່ເຮົາມັກຖິ້ມ, ຕຸກນ້ຳປລາສຕິກທີ່ເຮົາມັກດື່ມ ຫຼື ເສື້ອຜ້າທີ່ວ່າມັນເກົ່າ. ພວກເຮົາອາດຈະຄິດວ່າເປັນສິ່ງເສດເຫຼືອ ກະຖືກ. ຖ້າເຮົາເອົາສິ່ງເສດເຫຼືອເຫຼົ່ານີ້ມາປ່ຽນເປັນສິ່ງໃໝ່, ເປັນຜະລິດຕະພັນສີຂຽວ ແລະ ຜະລິດຕະພັນອັບໄຊເຄິນເດ ຈະດີແນວໃດ? ໄປເບິ່ງກັນ. ຜະລິດຕະພັນສີຂຽວແມ່ນເປັນຜະລິດຕະພັນທີ່ເປັນມິດຕໍ່ສິ່ງແວດລ້ອມ, ຕົວຢ່າງ ທໍ່ດູດເຈ້ຍ, ຈອກເຈ້ຍ, ຈານເຈ້ຍ ແລະ ອື່ນໆ. ຜະລິດຕະພັນອັບໄຊເຄິນແມ່ນການປ່ຽນຈາກວັດສະດຸເກົ່າໃຫ້ກາຍເປັນຜະລິດຕະພັນທີ່ມີມູນຄ່າສູງຂຶ້ນ, ໂດຍໃຊ້ຄວາມຄິດສ້າງສັນເພື່ອປ່ຽນຈາກສິ່ງເສດເຫຼືອໃຫ້ກາຍເປັນເຄື່ອງອຸປະໂພກ. ເຮົາສາມາດໃຊ້ທາງເລືອກ ຫຼື ວິທີໃດໄດ້ແດ່ ໃນການນຳໃຊ້ສິ່ງເສດເຫຼືອເຫຼົ່ານີ້ ຫັນມາເປັນຜະລິດຕະພັນໃໝ່? ທາງເລືອກອີງຕາມວັດສະດຸ ແມ່ນຜະລິດຕະພັນທີ່ໃຊ້ວັດສະດຸທີ່ເປັນມິດຕໍ່ສິ່ງແວດລ້ອມ ເຂົ້າມາທົດແທນວັດສະດຸທີ່ເປັນອັນຕະລາຍ ຫຼື ຍາກຕໍ່ການນຳກັບມາໃຊ້ໃໝ່, ເຊັ່ນ ວັດສະດຸທີ່ເປັນທຳມະຊາດ, ຕົວຢ່າງ ໄມ້ໄຜ່, ວັດສະດຸທີ່ເປັນເສັ້ນໃຍ, ຕົວຢ່າງ ໃຍຝ້າຍ, ວັດສະດຸທີ່ນຳກັບມາໃຊ້ໃໝ່ໄດ້, ຕົວຢ່າງ ຈອກແກ້ວ, ເຫຼັກ. ທາງເລືອກຕາມລະບົບ ແມ່ນຈະເປັນການເນັ້ນໃສ່ການນຳກັບມາໃຊ້ຄືນ ຫຼື ສົ່ງຄືນຜະລິດຕະພັນນັ້ນ ຫຼາຍກວ່າທີ່ຈະສົນໃຈວ່າມັນເຮັດມາຈາກວັດສະດຸຫຍັງ, ເຊັ່ນ ຈັດໂປພິເສດສຳລັບຄົນທີ່ພົກຈອກນ້ຳມາຊື້ກາເຟເອງ, ສ້າງທະນາຄານຣີໄຊເຄິນສຳລັບໂຮງຮຽນ ຫຼື ບ້ານ. ກ່ອນທີ່ທຸກຄົນຈະເຮັດຜະລິດຕະພັນອອກມານັ້ນ, ຢາກໃຫ້ຄຳນຶງເຖິງສີ່ຢ່າງນີ້ກ່ອນ ຄື ໜຶ່ງ ຂີ້ເຫຍື້ອປະເພດໃດທີ່ເຮົາເຫັນເພີ່ມຫຼາຍຂຶ້ນອ້ອມໂຕເຮົາ? ສອງ ມັນສາມາດເອົາມາໃຊ້ໂດຍບໍ່ຈ່າຍເງິນໄດ້ຫຼືບໍ່? ສາມ ເຮົາສາມາດເອົາມັນໄປເຮັດຫຍັງໄດ້ແດ່? ແລະ ສີ່ ໃຜແດ່ຢາກໄດ້ສິ່ງນີ້? ເລີ່ມຕົ້ນນ້ອຍໆ, ທົດລອງຄວາມຄິດຂອງເຈົ້າ, ຖາມຜູ້ຄົນເບິ່ງວ່າເຂົາເຈົ້າຄິດແນວໃດ, ພັດທະນາ ແລະ ລອງອີກຄັ້ງ. ທຸກຄົນສາມາດເຂົ້າເບິ່ງບົດຮຽນເພີ່ມເຕີມ ແລະ ທົດລອງເຮັດບົດຝຶກຫັດໄດ້ດ້ວຍຕົນເອງ. ສະແກນ QR ນີ້ເລີຍ.